ຄືທ່ານຜູ້ຊົມເຫັນນີ້ກໍເປັນເບື້ອງນອກຂອງວັດສີເມືອງພີ່ນ້ອງ. ນີ້ກໍຖືວ່າໃນຈຸດຕ່າງໆ ເພິ່ນກໍຫ້າມໄຕ້ທຽນໃສ່ແທ່ນພະ. ນີ້ເພິ່ນຫ້າມໄຕ້ທຽນໃສ່ພີ່ນ້ອງ ສຳທົ່ວ. ແຕ່ວ່າຍ່າງມານີ້ຍັງບໍ່ທົ່ວພີ່ນ້ອງ ແຕ່ວ່າຍັງມາແບບໄວໆ ຖ້າວ່າມັກໄວ ເຮົາກໍຈະມາຈູດທູບຈູດທຽນ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມື້ນີ້ທີມງານຊ່ອງສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມວັດສີເມືອງ ທີ່ຂຶ້ນກັບບ້ານສີເມືອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນພີ່ນ້ອງ. ຕອນນີ້ຂ້າພະເຈົ້າຢູ່ໃນວັດສີເມືອງເປັນທີ່ຮຽບຮ້ອຍ ຈະນຳພາທ່ານຜູ້ຊົມໄປຮັບຊົມໃນອ້ອມບໍລິເວນໃນວັດພີ່ນ້ອງ. ໃຊ້ເວລາສັ້ນໆພີ່ນ້ອງ ພາຍຫຼັງເລີກວຽກເລີກງານມານີ້. ກ່ອນຈະໄປຕິດຕາມຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງສະຫວັນບັນນາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ໄປຮັບຊົມພ້ອມກັນ. ຄືທ່ານຜູ້ຊົມເຫັນນີ້ກໍເປັນເບື້ອງນອກຂອງວັດສີເມືອງພີ່ນ້ອງ. ນີ້ກໍຖືວ່າສວຍງາມພີ່ນ້ອງ. ໃນນີ້ກໍຈະເປັນເບື້ອງນອກພີ່ນ້ອງ. ນີ້ ໃນນັ້ນກໍຈະເປັນກຸຕິ ເປັນບ່ອນທີ່ວ່າທາດ ມີພະ. ໄປຮັບຊົມໃກ້ໆພີ່ນ້ອງ. ກ່ອນອື່ນຕ້ອງຂໍຂອບໃຈ FC ນະຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ກະຖືວ່າໃນພະບາງທີ່ເພິ່ນປະຕິສັງຂອນມາໃຫຍ່ຢູ່ໃນຈຸດນີ້ ກໍຈະເປັນສັດທາຂອງສ່ວນບຸກຄົນ ກະຈະເປັນຂຽນຊື່ໃສ່ເນາະ ສັດທາສ່ວນບຸກຄົນຄືທ້າວທະນົງໄຊຫຼວງລາຊາ ແລະ ນາງວຽງວັນ ໄຊຍະເພັດ ກະສຸດແລ້ວແຕ່ສັດທາບຸກຄົນ. ນີ້ໃນອ້ອມຮອບພີ່ນ້ອງ ກະຖືວ່າວັດສີເມືອງນີ້ ຂ້າພະເຈົ້າກໍບໍ່ໄດ້ມາດົນລະພີ່ນ້ອງ ກະປີພຸ້ນແຫຼະ 2008 ໂອ້ ຫຼາຍປີພໍສົມຄວນ ເກືອບ 17 ກວ່າປີທີ່ວ່າບໍ່ໄດ້ເຂົ້າມາໃນພີ່ນ້ອງ. ນີ້ເຫັນບໍ່ ໃນສະພາບເບື້ອງນອກ ທາງນອກງາມ ສວຍງາມພີ່ນ້ອງ. ເຮົາກໍມາສັກກາລະບູຊາ ມາຈູດທູບຈູດທຽນໄດ້ ເຈົ້າແມ່ສີເມືອງ ວັດສີເມືອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ນີ້ກໍຈະເປັນພະສັງຂະຈາຍ ພະສັງຂະຈາຍພີ່ນ້ອງ. ເຮົາມາຕອນຫົວຄ່ຳພີ່ນ້ອງ ແຕ່ວ່າມາຕອນສວຍໆ ກໍສາມາດເຂົ້າໄປໄຫວ້ໄປມັດແຂນຢູ່ໃນເບື້ອງໃນຫັ້ນພີ່ນ້ອງ ໄປກາບຢູ່ເບື້ອງໃນພີ່ນ້ອງ. ກ່ອນອື່ນຕ້ອງຂໍຂອບໃຈ FC ນະຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປພີ່ນ້ອງ. ນີ້ກໍຖືວ່າເປັນພະພຸດທະຮູບທີ່ເພິ່ນປະຕິສັງຂອນມາຢູ່ໃນນີ້. ຂ້າພະເຈົ້າຈະຍ່າງອ້ອມຮອບພີ່ນ້ອງ ອ້ອມຮອບໄປເບິ່ງເບິ່ງນີ້ ກໍຖືວ່ານີ້ເປັນທາດນີ້ ເປັນກ້ອນຫີນ ກ້ອນຫີນບໍ່ໄດ້ສຸມ ກ້ອນຫີນອັນນີ້ ເປັນກ້ອນຫີນໃຫຍ່ທີ່ເປັນທາດກໍ່ຂຶ້ນໄວ້ແຕ່ກີ້. ໃນຈຸດຕ່າງໆ ເພິ່ນກໍຫ້າມໄຕ້ທຽນໃສ່ແທ່ນພະ. ນີ້ເພິ່ນຫ້າມໄຕ້ທຽນໃສ່ພີ່ນ້ອງ ສາມາດວາງດອກໄມ້ໄດ້ ນີ້ຄືເຫັນນີ້ວາງໄດ້ ແຕ່ວ່າຫ້າມໄຕ້ທູບໄຕ້ທຽນໃສ່ແທ່ນ. ຈຸດທີ່ເພິ່ນໃຫ້ໄຕ້ກໍມີສະເພາະນີ້ ໄຕ້ແລ້ວກໍປັກໃສ່ນີ້ ຈະທູບທຽນ. ຖືວ່າຍາມມື້ບຸນຕ່າງໆ ເພິ່ນກໍຈະມີການຄົບງັນ ຖືວ່າສວຍງາມພີ່ນ້ອງ ເປັນບຸນປີໃໝ່ລາວຕ່າງໆ ກໍໄດ້ມີຜູ້ຄົນມາຫົດສົງພະຢູ່ໃນນີ້. ຖືວ່າຢູ່ໃນນີ້ຈະມີປະຫວັດໝົດ ແຕ່ວ່າຂ້າພະເຈົ້າກໍບໍ່ໄດ້ຮູ້ພໍເທົ່າໃດເລື່ອງປະຫວັດ ເຮົາຕ້ອງໄດ້ສືບເບິ່ງ ອ່ານເບິ່ງ ຈຶ່ງໄດ້. ທີ່ວ່ານີ້ກໍເປັນການນຳສະເໜີ ເປັນຄ່າວໆໃຫ້ທ່ານຜູ້ຊົມໄດ້ຮັບຊົມວ່າຄວາມສວຍງາມຂອງວັດສີເມືອງ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ນີ້ ບັດນີ້ຈະນຳພາທ່ານຜູ້ຊົມໄປເບື້ອງໜ້າ ແລ້ວກໍອ້ອມໃຫ້ທົ່ວ ຖືວ່າເປັນວັດໃຫຍ່ພໍສົມຄວນພີ່ນ້ອງ ຖືວ່າເປັນວັດທີ່ມີຊື່ສຽງໂດ່ງດັງຢູ່ໃນນະຄອນຫຼວງວຽງຈັນ. ວັດສີເມືອງຂຶ້ນກັບບ້ານສີເມືອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ກໍຖືວ່າມີພະພຸດທະຮູບຢູ່ໃນນີ້ ເພິ່ນປະຕິສັງຂອນຢູ່ໃນອ້ອມບໍລິເວນຕົ້ນໄມ້ພີ່ນ້ອງ. ອະນາໄມບໍ່? ຈົວເພິ່ນອະນາໄມພີ່ນ້ອງ ອະນາໄມວັດນີ້ຖືວ່າຕ້ອງໃຫ້ມີສະອາດຕະຫຼອດເນາະ ຖືວ່າມີແຂກຕ່າງດ້າວເຂົ້າຕ່າງເມືອງ ທັງພາຍໃນ ແລະ ຕ່າງປະເທດກໍຮັບຮູ້ ແລະ ກໍໄດ້ມາສັກກາລະບູຊາ ໂດຍສະເພາະແມ່ນຜູ້ທີ່ຖືກສາສະໜາພຸດເນາະ ຮີດ 12 ຄອງ 14 ນີ້ບໍ່ ສວຍງາມພີ່ນ້ອງ ການປະດັບປະດາຕົກແຕ່ງພະພຸດທະຮູບທີ່ຢູ່ກ້ອງຮົ່ມໂພ ຮົ່ມໂພ ຕົ້ນໂພຄືຊົມເຫັນເນາະ. ເປັນຈັ່ງໃດທ່ານຜູ້ຊົມ ຮອດນີ້ຂ້າພະເຈົ້າຈະໄປເບື້ອງນັ້ນ ອ້ອມຮອບໄປອີກຮອບໜຶ່ງພີ່ນ້ອງ. ນີ້ກໍຈະເປັນກຸຕິທີ່ວ່າຜູ້ຄົນມາກາບເຈົ້າແມ່ສີເມືອງ ຫຼືວ່າພຸດ ເຈົ້າແມ່ສີເມືອງຈະຢູ່ເບື້ອງນອກເນາະ ມາມັດແຂນມັດຢູ່ໃນ ມາມື້ນີ້ມາຄ່ຳລະ ເພິ່ນປິດເປັນທີ່ຮຽບຮ້ອຍພີ່ນ້ອງ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເນີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໆໄປພີ່ນ້ອງ. ຖືວ່າເປັນຮູບປັ້ນຕ່າງໆ ເພິ່ນແກະຕິດຢູ່ໃນເບື້ອງເທິງ ຄືທ່ານຜູ້ຊົມເຫັນ. ປິດປະຕູເປັນທີ່ຮຽບຮ້ອຍພີ່ນ້ອງ. ມາໃກ້ໆ ເປັນປະຕູໄມ້ເດ້ພີ່ນ້ອງ ກວດແກະສະຫຼັກນີ້ ເປັນໄມ້ພີ່ນ້ອງ ບໍ່ໄດ້ແມ່ນກໍ່ດ້ວຍຊີມັງ ເປັນໄມ້ເດ້ ນີ້ ເປັນປະຕູປິດເປີດ. ໃນສ່ວນເບື້ອງນີ້ກໍຈະມີ ນີ້ ພະພຸດທະຮູບ ນີ້ກໍຖືວ່າສວຍງາມພີ່ນ້ອງ ກໍສາມາດມາຮັບຊົມມາເບິ່ງໄດ້. ແຕ່ວ່າມື້ນີ້ກໍເປັນມື້ວັນທີ 24 ເດືອນ 6 ປີ 2025 ມາຕອນຫົວຄ່ຳພີ່ນ້ອງ ກໍໄດ້ບໍ່ ເພິ່ນໄດ້ປິດປະຕູປະຕ່າງໝົດລະ ກໍຖືວ່າເອົາເປັນຮູບພາບພາຍນອກມາໃຫ້ທ່ານຜູ້ຊົມໄດ້ຮັບຊົມ. ຖືວ່າສວຍງາມເນາະ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເນີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໃນຕອນຕໍ່ໄປ. ຕົ້ນກະເດົາບໍ່ນີ້? ຕົ້ນຫຍັງນີ້? ຕົ້ນກະໂດນເນາະ ເວົ້າຜິດ ຄືຕົ້ນກະໂດນ ນີ້ຕົ້ນກະໂດນເນາະ. ຕົ້ນກະໂດນ. ພະຍາຍັກ ແຂ້ວບັກໃຫຍ່ພີ່ນ້ອງ. ໝາເຫົ່າເດ້ພີ່ນ້ອງ. ເທິງຢູ່ໃນເຂດຂອງວັດນີ້ ເພິ່ນກໍຈະປີ ຖືວ່າໄດ້ອະນາໄມຕະຫຼອດພີ່ນ້ອງ. ຖ້າເຂົ້າມາໃນວັດກໍຕ້ອງປະຕິບັດຕາມກົດຂອງວັດເພິ່ນນະ ມີຂໍ້ຫ້າມໃນນີ້ກໍຄືວ່າ ຂໍ້ຫ້າມທີ່ເຂົ້າມານີ້ກໍຄື ໜຶ່ງ ຫ້າມສູບຢາ, ແຕ່ງໂຕສຸພາບ, ຫ້າມດື່ມສິ່ງມຶນເມົາ, ຫ້າມເຮັດພຶດຕິກຳບໍ່ດີບໍ່ເໝາະສົມ, ຫ້າມຖິ້ມຂີ້ເຫຍື້ອ, ຫ້າມໃຊ້ສຽງດັງໃນບໍລິເວນນີ້. ນີ້ກໍຖືວ່າຫົກຂໍ້ຫ້າມທີ່ຢູ່ໃນນີ້ ຕ້ອງໄດ້ປະຕິບັດຕາມເພິ່ນພີ່ນ້ອງ. ຖ້າວ່າໃຜປະຕິບັດບໍ່ໄດ້ກໍຫ້າມເຂົ້າມາພີ່ນ້ອງ. ມີສິງຢູ່ອ້ອມຮອບ ເພາະວ່າໃນເບື້ອງໃນເພິ່ນປິດເປັນທີ່ຮຽບຮ້ອຍພີ່ນ້ອງ. ເລີຍໄດ້ເອົາຢູ່ເບື້ອງນອກມາໃຫ້ຜູ້ຊົມ. ກະຖືວ່າໄດ້ອ້ອມຮອບພີ່ນ້ອງ ຖືວ່າຍັງບໍ່ທົ່ວ ຖືວ່າຍ່າງມານີ້ຍັງບໍ່ທົ່ວພີ່ນ້ອງ ຖືວ່າຍັງມາແບບໄວໆ. ຖ້າວ່າເອົາແບບລະອຽດແທ້ໆ ຕ້ອງໄດ້ຄ່ອຍຍ່າງ ຄ່ອຍເບິ່ງ ຄ່ອຍຊົມ ແຄ່ຮູ້ປະຫວັດມາເລົ່າໃຫ້ຟັງນີ້ແຮ່ງເປັນການດີພີ່ນ້ອງ. ອັນນີ້ມາແບບໄວໆ ພີ່ນ້ອງ ຍ່າງອ້ອມຮອບແບບໄວໆ ເລີຍ. ໃນສ່ວນບ່ອນນັ້ນກໍຈະເປັນປະຕູອອກ ປະຕູອອກ ປະຕູເຂົ້າທາງເບື້ອງນັ້ນ ວັດສີເມືອງ. ເຂົ້າໄປເບິ່ງເມືອງໃນກ່ອນ. ປົດເກີບແລ້ວເຂົ້າເບິ່ງເບື້ອງໃນພີ່ນ້ອງ ນີ້ບໍ່. ຄືທ່ານຜູ້ຊົມເຫັນນີ້ກໍຈະເປັນຄຳໄຫວ້ເຈົ້າແມ່ສີເມືອງຢູ່ໃນນີ້ເນາະ ມາໄຫວ້ ເຮົາກໍຈະມາຈຸດທູບຈຸດທຽນໄຫວ້ ກາບໄຫວ້ເຈົ້າແມ່ສີເມືອງ ຢູ່ໃນຈຸດນີ້ໄດ້ພີ່ນ້ອງ ນີ້. ນີ້ກໍຈະເປັນແບບພາສາໄທເນາະ ນີ້ກໍຈະເປັນກ້ອນຫີນ ຫີນນີ້ທີ່ວ່າກໍ່ຂຶ້ນເປັນກ້ອນເປັນກ້ອນຍອງກັນ ຖືວ່າເປັນແບບທາດພີ່ນ້ອງ. ນີ້ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ຂ້າພະເຈົ້າຈະຍ່າງມາຮອດສຸດເບື້ອງນີ້ ເບິ່ງວ່າ ຖືວ່າເປັນຄັ້ງແລກໃນຊີວິດຂອງຂ້າພະເຈົ້າເອງທີ່ວ່າໄດ້ເຂົ້າມາຢູ່ໃນຈຸດນີ້ພີ່ນ້ອງ. ຜ່ານມາກໍຖືວ່າຢູ່ແຕ່ເບື້ອງນອກ ບໍ່ໄດ້ເຂົ້າມານີ້ຈັກເທື່ອ ຄັ້ງແລກເລີຍໃນຊີວິດ ໃນວັນທີ 24 ເດືອນ 6 ປີ 2025. ຖືວ່າໃນສະພາບເບື້ອງນອກກໍຈະມີຕົ້ນໝາກມ່ວງ ຕົ້ນໄມ້ອ້ອມຮອບ ຖືວ່າສວຍງາມ ແລະກໍເຢັນດີໃນກາງເວັນ ຖືວ່າເປັນຮົ່ມ ເປັນຮົ່ມຢູ່ໃນເນີນວັດເລີຍພີ່ນ້ອງ. ເປັນຈັ່ງໃດທ່ານຜູ້ຊົມ ນັ້ນກໍແມ່ນເປັນຈຸດທີ່ວ່າບ່ອນເຈົ້າແມ່ສີເມືອງຢູ່ ທີ່ວ່າມີຫຼາຍຄົນມາກາບມາໄຫວ້ ກະເປັນຄວາມເຊື່ອຂອງສ່ວນບຸກຄົນພີ່ນ້ອງເນາະ. ກະຖືວ່າຢູ່ໃນຈຸດນີ້ນະ. ບັດນີ້ຂ້າພະເຈົ້າກໍໄດ້ອອກໄປເບື້ອງນອກ ແລ້ວກໍຈະໄດ້ກັບບ້ານພີ່ນ້ອງໄປ. ກໍຖືວ່າເຮົາແຕ່ງຂັນຫ້າຂັນຫຍັງຢູ່ໃນນີ້ ນີ້ ເຮົາໄປກາບໄຫວ້ເພິ່ນ. ມື້ນີ້ມາຄ່ຳພີ່ນ້ອງ ຖືວ່າຄົນກໍໜີໝົດລະ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກະນຳສະເໜີວິດີໂອຕອນນີ້ ຂ້າພະເຈົ້າກະສິ້ນສຸດພຽງເທົ່ານີ້. ວິດີໂອໃນທີ່ວັດສີເມືອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ກະຖືວ່າຢູ່ໃຈກາງນະຄອນຫຼວງວຽງຈັນເລີຍແຫຼະທ່ານຜູ້ຊົມ ທີ່ວ່າຫຼາຍຄົນໄດ້ຄຸ້ນໆຫູມາແຕ່ດົນນານ ວັດສີເມືອງ. ວັນນີ້ຈະໄດ້ລາໄປກ່ອນ ກັບບ້ານພີ່ນ້ອງ.